ນັ້ນ ໂອ້ ເຈົ້າ ເຂົາເຮັດໝົດພາກໝົດປີເນາະ ຊິກ້າຄັ້ງເລື່ອງສາລີເຂົ້າໂພດນະ ກໍແມ່ນເຂົາມາຖາມ ເອົາລ່ວງໜ້າກ່ອນ 4 ລ້ານ 5 ລ້ານ ເຂົາຊື້ຍັງບໍ່ໄດ້ ບໍ່ເປັນຫົວ ຖ້າໄປນັ້ນຢູ່ກາງໆ ຢ່າງນ້ຳໜັກຂ້ອຍຕ້ອງເອົາໄປກ່ອນ ແມ່ນຫຍັງຫັ້ນນະ ອັນນັ້ນ ໂອ້ ຄັນບໍ່ພ້ອມ ບໍ່ພ້ອມທາງນັ້ນທາງນີ້ແຫຼະ ອັນນັ້ນມັນຍັງຖືກເດ້ ອັນນັ້ນເດ້ ກໍຂອງປະຊາຊົນເດ້ ເຂົາເຮັດໝົດພາກໝົດປີ ອັນນັ້ນ ເຂົາກໍເລີຍໄຄ່ຍ່ອຍ ວ່າຊິຊື້ຫຍັງພັດບໍ່ໄດ້ ອັນ ແກ້ໄຂເຂົາເທື່ອນ້ອຍໆຫັ້ນນະ ອັນນັ້ນ ຈັກໜ້ອຍວ່າຝົນຕົກຮ່ຳພຸ້ນນະ ຊິໄດ້ອອກກາງບ້ານນັ້ນ ແຮງອ້າຍ ໂອ້ ຊິໄດ້ອັນ ຮັກສາລີກາງບ້ານນັ້ນບໍ່ໄດ້ ອັນນັ້ນ ແຕ່ ໂອ້ ບາງຄົນຊິຈ່ອຍວ່າຊິຈ່ອຍຍ້ອນ ໂອ້ ຄັນຈ່າຍສົດເນາະ ຂາຍໝົດບາດດຽວຈ່າຍໄດ້ເປັນຫົວ ກໍຄົນເຮົາຊື້ຫຍັງ ເຮົາຊື້ນັ້ນນີ້ມາໄວ້ ເຮົາຈະໄປຊອກເຮັດວຽກ ມັນຍັງເພີ່ມຫັ້ນນະ ເຂົາຍັງໄດ້ວຽກເພີ່ມ ສາລີ ອັນ ສົມມຸດວ່າ 4-5 ໂຕນ ຈະລໍຖ້າໝົດປີ ມັນກໍບໍ່ໄດ້ກິນ ໂອ້ ອັນນັ້ນເດ້ ກໍຢ້ຳຕື່ມຫັ້ນ ແຕ່ບ້ານເຮົານີ້ກໍຊິໄຄໜ້ອຍໜຶ່ງ ໂອ້ ເພາະວ່າເຮົາຍ່າງເລາະເວົ້າໄປເວົ້າມານະ ບ້ານໜອງຂວ້າງເຮົາລົງໄປເບິ່ງກໍຢາກຈ່ອຍໜ້ອຍໜຶ່ງ ໂອ້ ລໍຖ້າເງິນສາລີເຂົ້າໂພດ.